ອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ເປີດຂຶ້ນຢ່າງເປັນທາງການ. ສະພາແຫ່ງຊາດຖະແຫຼງຂ່າວການປັບປຸງບຸກຄະລາກອນຂອງລັດຖະບານ. ປະກາດການເລື່ອນຊັ້ນນາຍທະຫານຂັ້ນສູງ ແລະ ແຕ່ງຕັ້ງໜ້າທີ່ໃໝ່ຢູ່ກະຊວງປ້ອງກັນປະເທດ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ຂ່າວພາກທ່ຽງ ກົງກັບວັນພຸດ ວັນທີ 11 ມິຖຸນາ 2025 ອອກອາກາດຜ່ານທາງໂທລະພາບກອງທັບປະຊາຊົນລາວ. ມື້ນີ້ພົບກັບ ຈັນສຸດາ ດວງຄຳຈັນ ຮັບໜ້າທີ່ນຳສະເໜີຂໍ້ມູນຂ່າວສານຕ່າງໆ ມາໃຫ້ບັນດາທ່ານໄດ້ຮັບຊົມ. ທ່ານຜູ້ຊົມ, ກອງທັບປະຊາຊົນລາວຂອງພວກເຮົານັບມື້ນັບເຕີບໃຫຍ່ເຂັ້ມແຂງໜັກແໜ້ນ, ສົມກັບວ່າເປັນກຳລັງຫຼັກແຫຼ່ງທີ່ແຂງແກ່ນຂອງການປະຕິວັດ, ເປັນເຄື່ອງມືທີ່ຈົງຮັກພັກດີຂອງຊາດ, ຂອງພັກ, ຂອງກອງທັບ, ພ້ອມກັນເຮັດສຳເລັດໜ້າທີ່ທີ່ພັກລັດ ກໍຄືປະຊາຊົນມອບໝາຍໃຫ້ ໃຫ້ສຳເລັດ. ປັດຈຸບັນນີ້ຫຼາຍກົມກອງ ທັງກຳລັງຫຼວງ ແລະ ກຳລັງທ້ອງຖິ່ນ ແມ່ນພ້ອມກັນສຸມໃສ່ວຽກງານວິຊາສະເພາະຂອງຕົນ ເພື່ອພ້ອມກັນກໍ່ສ້າງກອງທັບປະຊາຊົນລາວກ້າວຂຶ້ນເປັນກອງທັບທີ່ມີແບບແຜນ ແລະ ທັນສະໄໝ. ພົບກັນມື້ນີ້ກໍໄດ້ນຳເອົາຂ່າວມາໃຫ້ບັນດາທ່ານໄດ້ຮັບຊົມ. ເຊິ່ງທຳອິດນີ້ມາເລີ່ມກັນທີ່ຂ່າວ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ເປີດຂຶ້ນຢ່າງເປັນທາງການ. ໃນວັນທີ 9 ມິຖຸນານີ້ ທີ່ຫໍປະຊຸມແຫ່ງຊາດ, ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ເປີດຂຶ້ນຢ່າງເປັນທາງການ ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ. ໃຫ້ກຽດເຂົ້າຮ່ວມພິທີເປີດໂດຍທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ມີບັນດາທ່ານການນຳຂັ້ນສູງ, ອະດີດການນຳຂັ້ນສູງ, ສະມາຊິກລັດຖະບານ, ສະມາຊິກສະພາແຫ່ງຊາດ, ພ້ອມດ້ວຍພາກສ່ວນກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ໄຊສົມພອນ ພົມວິຫານ ໄດ້ກ່າວສຸນທອນພົດເປີດກອງປະຊຸມວ່າ, ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຄັ້ງນີ້ ຈະໄດ້ພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງປະເທດຊາດດັ່ງນີ້: ບົດລາຍງານຂອງທ່ານນາຍົກລັດຖະມົນຕີກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ບົດລາຍງານກ່ຽວກັບການທາບທາມຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ບົດລາຍງານກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໄລຍະໃໝ່. ບົດລາຍງານກ່ຽວກັບການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ. ບົດລາຍງານກ່ຽວກັບການຈັດຕັ້ງປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການໃນຕໍ່ໜ້າ. ບົດລາຍງານກ່ຽວກັບຜົນການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ. ບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ບົດລາຍງານກ່ຽວກັບການທາບທາມຮ່າງແຜນການສ້າງ ແລະ ປັບປຸງກົດໝາຍ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 9. ພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍຈຳນວນ 10 ສະບັບ, ກົດໝາຍສ້າງໃໝ່ຫ້າສະບັບຄື: ກົດໝາຍວ່າດ້ວຍຄວາມປອດໄພໄຊເບີ, ກົດໝາຍວ່າດ້ວຍສັງຄົມສົງເຄາະ, ກົດໝາຍວ່າດ້ວຍພະນັກງານໄອຍະການປະຊາຊົນ, ກົດໝາຍວ່າດ້ວຍສາມັນສຶກສາ ແລະ ກົດໝາຍປັບປຸງຫ້າສະບັບຄື: ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ, ກົດໝາຍວ່າດ້ວຍອາກອນລາຍໄດ້, ກົດໝາຍວ່າດ້ວຍປ້າຍ, ກົດໝາຍວ່າດ້ວຍຊົນລະປະທານ, ກົດໝາຍວ່າດ້ວຍສານປະຊາຊົນ. ນອກນັ້ນ, ກອງປະຊຸມຄັ້ງນີ້ຍັງຈະໄດ້ຮັບຟັງການຊີ້ແຈງຂອງສະມາຊິກລັດຖະບານ ແລະ ພາກສ່ວນກ່ຽວຂ້ອງຈຳນວນໜຶ່ງ ຕໍ່ຄຳຊັກຖາມຂອງບັນດາທ່ານສະມາຊິກສະພາແຫ່ງຊາດ. ກອງປະຊຸມສະໄໝສາມັນເທື່ອທີ 9 ຄັ້ງນີ້ຈະໄດ້ພິຈາລະນາຕົກລົງຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ. ສະນັ້ນ, ເພື່ອຮັບປະກັນເຮັດໃຫ້ການຕົກລົງມີຄຸນນະພາບ, ມີປະສິດທິຜົນ ແລະ ບັນລຸຜົນຕາມແຜນການທີ່ວາງໄວ້, ໃນນາມປະທານກອງປະຊຸມ, ທ່ານ ໄຊສົມພອນ ພົມວິຫານ ກໍໄດ້ຮຽກຮ້ອງມາຍັງທຸກພາກສ່ວນທີ່ກ່ຽວຂ້ອງ ໃຫ້ການຮ່ວມມືໃນການສະໜອງຂໍ້ມູນທີ່ຮັດກຸມ, ຊັດເຈນ, ຈະແຈ້ງ ເພື່ອສະດວກໃນການພິຈາລະນາຮັບຮອງ ແລະ ຂໍຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງໄດ້ນຳໃຊ້ສິດປະຊາທິປະໄຕ, ເສີມຂະຫຍາຍຫົວຄິດປະດິດສ້າງ ແລະ ເຊີດຊູຄວາມຮັບຜິດຊອບການເມືອງຂອງຕົນ ໃນການສຸມສະຕິປັນຍາເຂົ້າໃນການຄົ້ນຄວ້າເນື້ອໃນຢ່າງເລິກເຊິ່ງ, ປະກອບຄຳເຫັນຕໍ່ທຸກບັນຫາຕ່າງໆຢ່າງຖີ່ຖ້ວນ, ສ້າງສັນ, ຮັດກຸມພາວະວິໄສ, ມີເຫດມີຜົນ, ແທດເໝາະຕົວຈິງ, ບົນພື້ນຖານແນວທາງປ່ຽນແປງໃໝ່ຂອງພັກ, ລັດຖະທຳມະນູນ, ກົດໝາຍຂອງລັດ ແລະ ສະພາບຄວາມເປັນຈິງທາງດ້ານເສດຖະກິດສັງຄົມຂອງປະເທດເຮົາໃນປັດຈຸບັນ. ພ້ອມກັນຊອກຫາວິທີການ, ມາດຕະການແກ້ໄຂທີ່ສອດຄ່ອງ ແລະ ມີຂໍ້ສະເໜີຕໍ່ລັດຖະບານ ເພື່ອຊອກວິທີແກ້ໄຂບັນຫາຮີບດ່ວນ ແລະ ເຄັ່ງຮ້ອນຂອງສັງຄົມພວກເຮົາໃນປັດຈຸບັນ, ເຊິ່ງປະຊາຊົນຍັງມີຄວາມເປັນຫ່ວງ ແລະ ຄອງຄອຍການແກ້ໄຂບັນຫາຕ່າງໆ ໃຫ້ເປັນຮູບປະທຳຫຼາຍຂຶ້ນກວ່າເກົ່າ. ພ້ອມກັນນັ້ນ, ສ້າງຄວາມເປັນເອກະພາບສູງຕໍ່ເນື້ອໃນທີ່ນຳມາພິຈາລະນາໃນກອງປະຊຸມຄັ້ງນີ້ໃຫ້ມີປະສິດທິພາບ, ປະສິດທິຜົນ, ສາມາດຮັບຮອງອອກເປັນມະຕິ ແລະ ນຳໄປຈັດຕັ້ງປະຕິບັດຢ່າງເປັນຮູບປະທຳຢ່າງແທ້ຈິງ. ໃນໂອກາດອັນສະຫງ່າລາສີນີ້, ໃນນາມປະທານກອງປະຊຸມ, ທ່ານ ໄຊສົມພອນ ພົມວິຫານ ກໍໄດ້ປະກາດເປີດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຢ່າງເປັນທາງການ. ສະພາແຫ່ງຊາດຖະແຫຼງຂ່າວການປັບປຸງບຸກຄະລາກອນຂອງລັດຖະບານ. ວັນທີ 6 ມິຖຸນາ 2025 ນີ້, ສະຫາຍ ນາງ ສູນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ ໄດ້ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບການປັບປຸງບຸກຄະລາກອນຂອງລັດຖະບານ, ໂດຍອີງຕາມມະຕິສະບັບເລກທີ 164/ຄປຈ ລົງວັນທີ 6 ມິຖຸນາ 2025. ກອງປະຊຸມວິສາມັນຄະນະປະຈຳສະພາແຫ່ງຊາດ ວັນທີ 6 ມິຖຸນາ 2025 ກ່ຽວກັບການຮັບຮອງເອົາຄຳສະເໜີຂອງນາຍົກລັດຖະມົນຕີ ກ່ຽວກັບການຍົກຍ້າຍ, ແຕ່ງຕັ້ງ ແລະ ການພັກການຮັບອຸດໜູນບຳນານຂອງສະມາຊິກລັດຖະບານ, ໂດຍເຫັນດີຮັບຮອງເອົາການຍົກຍ້າຍ ແລະ ແຕ່ງຕັ້ງຄືນໃໝ່ສະມາຊິກລັດຖະບານຈຳນວນເກົ້າສະຫາຍ, ຍິງສອງສະຫາຍ. ຂ້າພະເຈົ້າຂໍຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຂໍຖືເປັນກຽດແຈ້ງໃຫ້ບັນດາທ່ານຊາບວ່າ ໜຶ່ງ ກອງປະຊຸມຄະນະປະຈຳສະພາແຫ່ງຊາດຄັ້ງວິສາມັນໃນມື້ນີ້ ເຫັນດີຮັບຮອງເອົາການຍົກຍ້າຍ ແລະ ແຕ່ງຕັ້ງຄືນໃໝ່ສະມາຊິກລັດຖະບານຈຳນວນເກົ້າທ່ານ, ຍິງສອງທ່ານ ຄືດັ່ງນີ້: ໜຶ່ງ ແຕ່ງຕັ້ງທ່ານຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ເປັນລັດຖະມົນຕີກະຊວງສຶກສາທິການ ແລະ ກິລາ. ສອງ ຍົກຍ້າຍທ່ານປະລິນຍາເອກ ເພັດ ພົມພິພັກ ກຳມະການສູນກາງພັກ, ລັດຖະມົນຕີກະຊວງແຜນການ ແລະ ການລົງທຶນ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການສູນກາງພັກ. ສາມ ແຕ່ງຕັ້ງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ ເປັນລັດຖະມົນຕີກະຊວງການເງິນ. ສີ່ ຍົກຍ້າຍທ່ານປະລິນຍາເອກ ວິໄລວົງ ບຸດດາຄຳ ກຳມະການສູນກາງພັກ, ລັດຖະມົນຕີກະຊວງພາຍໃນ ໄປຮັບໜ້າທີ່ໃໝ່ຢູ່ຄະນະຈັດຕັ້ງສູນກາງພັກ. ຫ້າ ຍົກຍ້າຍ ແລະ ແຕ່ງຕັ້ງທ່ານປະລິນຍາເອກ ນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ, ລັດຖະມົນຕີກະຊວງຊັບພະຍາກອນ ແລະ ທຳມະຊາດ ແລະ ສິ່ງແວດລ້ອມ ເປັນຜູ້ວ່າທະນາຄານແຫ່ງ ສປປ ລາວ. ຫົກ ຍົກຍ້າຍ ແລະ ແຕ່ງຕັ້ງທ່ານປະລິນຍາເອກ ໂພໄຊ ໄຊຍະສອນ ກຳມະການສູນກາງພັກ, ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ເປັນລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ເຈັດ ຍົກຍ້າຍ ແລະ ແຕ່ງຕັ້ງທ່ານນາງ ໃບຄຳ ຂັດທິຍະ ກຳມະການສູນກາງພັກ, ລັດຖະມົນຕີກະຊວງແຮງງານ ສະຫວັດດີການສັງຄົມ ເປັນລັດຖະມົນຕີກະຊວງສາທາລະນະສຸກ. ແປດ ແຕ່ງຕັ້ງທ່ານສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ລັດຖະມົນຕີກະຊວງກະສິກຳປ່າໄມ້ ເປັນລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ເກົ້າ ແຕ່ງຕັ້ງທ່ານ ມາໄລທອງ ກົມມະສິດ ກຳມະການສຳຮອງສູນກາງພັກ ເປັນລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ກອງປະຊຸມວິສາມັນຄະນະປະຈຳສະພາແຫ່ງຊາດເຫັນດີໃຫ້ສະມາຊິກລັດຖະບານສອງທ່ານອອກພັກການຮັບອຸດໜູນບຳນານດັ່ງນີ້: ໜຶ່ງ ທ່ານຮອງສາດສະດາຈານປະລິນຍາເອກ ພຸດ ສິມມາລາວົງ ກຳມະການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ສອງ ທ່ານສາດສະດາຈານປະລິນຍາເອກ ດຣ. ບຸນແຝງ ພູມມະໄລສິດ ກຳມະການສູນກາງພັກ, ລັດຖະມົນຕີກະຊວງສາທາລະນະສຸກ. ມາຮອດນີ້, ຂ້າພະເຈົ້າໄດ້ຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ໄດ້ສຳເລັດການຖະແຫຼງຂ່າວກ່ຽວກັບການປັບປຸງບຸກຄະລາກອນຂອງລັດຖະບານຈຳນວນໜຶ່ງ. ຂໍສະແດງຄວາມຂອບອົກຂອບໃຈຕໍ່ທ່ານຜູ້ຊົມ ແລະ ບັນດາທ່ານ. ປະກາດເລື່ອນຊັ້ນນາຍທະຫານຂັ້ນສູງ ແລະ ການແຕ່ງຕັ້ງໜ້າທີ່ໃໝ່ຢູ່ກະຊວງປ້ອງກັນປະເທດ. ພິທີໄດ້ຈັດຂຶ້ນໃນວັນທີ 9 ມິຖຸນາ 2025 ນີ້ ໂດຍການເປັນປະທານຂອງສະຫາຍພົນໂທ ຄຳລຽງ ອຸທາໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ມີຄະນະນຳກະຊວງ, ບັນດາກົມໃຫຍ່, ຫ້ອງວ່າການກະຊວງ, ຄະນະພັກ, ຄະນະບັນຊາ, ອົງການ, ກົມກອງອ້ອມຂ້າງກະຊວງ, ບັນດາສະຫາຍນາຍທະຫານຂັ້ນສູງທີ່ໄດ້ຮັບການເລື່ອນຊັ້ນ ແລະ ແຕ່ງຕັ້ງໜ້າທີ່ໃໝ່ເຂົ້າຮ່ວມ. ສະຫາຍພົນຕີ ໄພວັນ ຈັນທະພົມມາ ຮອງຫົວໜ້າກົມໃຫຍ່ການເມືອງກອງທັບ ໄດ້ຂຶ້ນຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການເລື່ອນຊັ້ນພັນເອກຂຶ້ນຊັ້ນພົນຈັດຕະວາ ຈຳນວນ 16 ສະຫາຍ ແລະ ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການປະກາດແຕ່ງຕັ້ງໜ້າທີ່ໃໝ່. ໃນນີ້ກະຊວງປ້ອງກັນປະເທດຕົກລົງແຕ່ງຕັ້ງສະຫາຍພົນຈັດຕະວາ ຄຳແຫວນ ຫຼ້າບົວມະຫາໄຊ ເປັນຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ ແລະ ສະຫາຍພົນຈັດຕະວາ ສຸລິໄຊ ພິຈິດ ເປັນຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ. ໂອກາດນີ້ ສະຫາຍພົນໂທ ຄຳລຽງ ອຸທາໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ມີຄຳເຫັນໂອ້ລົມຫຼາຍບັນຫາທີ່ສຳຄັນ, ພ້ອມທັງເນັ້ນໃຫ້ບັນດາສະຫາຍທີ່ໄດ້ຮັບການເລື່ອນຊັ້ນ ແລະ ຮັບໜ້າທີ່ໃໝ່ ຈົ່ງພ້ອມກັນຕັ້ງໜ້າຄົ້ນຄວ້າແນວທາງນະໂຍບາຍຂອງພັກ ເປັນຕົ້ນເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ ໃຫ້ເປັນແຜນວຽກອັນລະອຽດ ໃນຂອບເຂດຄວາມຮັບຜິດຊອບຂອງຕົນ ແລະ ນຳພາຈັດຕັ້ງປະຕິບັດໃຫ້ເກີດໝາກຜົນຕົວຈິງ, ຮັກສາຄວາມສາມັກຄີພາຍໃນເປັນປຶກແຜ່ນ, ປະຕິບັດແບບແຜນວິທີເຮັດວຽກຕາມຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ມອບໃຫ້ບຸກຄົນຮັບຜິດຊອບຢ່າງຈະແຈ້ງ, ຈິງໃຈຊ່ວຍເຫຼືອ ແລະ ຖອດຖອນບົດຮຽນເຊິ່ງກັນແລະກັນ, ຕ້ານທັດສະນະແນວຄິດໃນຕົວ ແລະ ໂຍນຄວາມຮັບຜິດຊອບໃຫ້ກັນ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນສົມບັດສິນທຳປະຕິວັດ, ອຸທິດຄວາມຮູ້, ສະຕິປັນຍາ ແລະ ຄວາມຮູ້ຄວາມສາມາດຂອງຕົນຮັບໃຊ້ປະເທດຊາດ, ຍົກສູງຄວາມຮັບຜິດຊອບການເມືອງຕໍ່ໜ້າທີ່ວຽກງານທີ່ໄດ້ຮັບມອບໝາຍ, ເຮັດໃຫ້ວຽກງານທີ່ຕົນຮັບຜິດຊອບມີຄວາມເດັ່ນຊັດຂຶ້ນຢ່າງຈະແຈ້ງ, ເສີມຂະຫຍາຍມູນເຊື້ອອັນດີງາມຂອງກົມກອງໃຫ້ດີ ໄປຄວບຄູ່ກັບການເອົາໃຈໃສ່ດຳເນີນຊີວິດການເມືອງແຕ່ລະໄລຍະເປັນປົກກະຕິ. ຖືເອົາການຕຳໜິຕິຊົມກໍ່ສ້າງເຊິ່ງກັນແລະກັນດ້ວຍຄວາມຈິງໃຈ, ຕຳໜິກັນເພື່ອຄວາມເປັນເອກະພາບທາງດ້ານແນວຄິດ ແລະ ການກະທຳ. ສ້າງແບບແຜນດຳລົງຊີວິດທີ່ປອດໃສຂາວສະອາດ, ເຄື່ອນໄຫວໃກ້ຊິດຕິດແທດກັບມະຫາຊົນ ແລະ ການຈັດຕັ້ງກົມກອງຂອງຕົນຢູ່ສະເໝີ. ເອົາໃຈໃສ່ກໍ່ສ້າງພັກ, ກໍ່ສ້າງພະນັກງານໃຫ້ຖືກກັບທິດນຳ ແລະ ຫຼັກການຂອງພັກ, ກໍ່ສ້າງກົມກອງປອດໃສ, ປອດໄພ, ປອດຄະດີ, ຕິດພັນກັບການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ບັນລຸຄາດໝາຍທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ນຳພາກອງທັບໃຫ້ນັບມື້ເຕີບໃຫຍ່ເຂັ້ມແຂງ, ມີແບບແຜນທີ່ທັນສະໄໝຂຶ້ນເປັນກ້າວໆ. ຫ້ອງວ່າການກະຊວງປ້ອງກັນປະເທດຈັດພິທີປະກາດການເລື່ອນຊັ້ນ ແລະ ເລື່ອນທຽບຊັ້ນໃຫ້ນາຍທະຫານ. ພິທີໄດ້ຈັດຂຶ້ນໃນວັນທີ 9 ມິຖຸນາ 2025 ນີ້ ໂດຍການເປັນປະທານຂອງສະຫາຍພົນຕີ ສົມພອນ ມິດຕະພອນ ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ມີກົມ, ຫ້ອງການ, ບໍລິສັດລັດວິສາຫະກິດ, ພະແນກການທີ່ກ່ຽວຂ້ອງ ແລະ ພະນັກງານນາຍທະຫານທີ່ໄດ້ຮັບການເລື່ອນຊັ້ນ, ເລື່ອນທຽບຊັ້ນເຂົ້າຮ່ວມ. ສະຫາຍພັນໂທ ຈັນທະວີ ໄຊຍະວົງ ຮອງຫົວໜ້າຫ້ອງການເມືອງ ຫ້ອງວ່າການກະຊວງປ້ອງກັນປະເທດ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ແລະ ຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການເລື່ອນຊັ້ນ ແລະ ເລື່ອນທຽບຊັ້ນໃຫ້ນາຍທະຫານ ຢູ່ຫ້ອງວ່າການກະຊວງປ້ອງກັນປະເທດຈຳນວນ 19 ສະຫາຍ. ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວໃນພາກທີ 2 ໝວດທີ 3 ມາດຕາ 22 ແລະ 23 ວ່າດ້ວຍການເລື່ອນຊັ້ນນາຍທະຫານ. ໃນນີ້ເລື່ອນຊັ້ນ, ເລື່ອນທຽບຊັ້ນຮ້ອຍເອກຂຶ້ນພັນຕີຈຳນວນ 13 ສະຫາຍ, ເລື່ອນຊັ້ນ, ເລື່ອນທຽບຊັ້ນຮ້ອຍໂທຂຶ້ນຮ້ອຍເອກສາມສະຫາຍ, ເລື່ອນທຽບຊັ້ນຮ້ອຍຕີຂຶ້ນຮ້ອຍໂທໜຶ່ງສະຫາຍ. ນອກນີ້ຍັງໄດ້ປະດັບທຽບຊັ້ນຮ້ອຍໂທໃຫ້ຜູ້ຮຽນຈົບວິຊາສະເພາະປະລິນຍາຕີຈາກສາຍລັດຈຳນວນສອງສະຫາຍຕື່ມອີກ. ໂອກາດນີ້ສະຫາຍພົນຕີ ສົມພອນ ມິດຕະພອນ ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ພະນັກງານທີ່ໄດ້ຮັບການເລື່ອນຊັ້ນ, ເລື່ອນທຽບຊັ້ນໃໝ່ໃນຄັ້ງນີ້, ພ້ອມທັງຮຽກຮ້ອງໃຫ້ສືບຕໍ່ຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ, ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ປະຕິບັດກົດໝາຍຂອງລັດ ກໍຄືຂໍ້ກຳນົດ, ກົດລະບຽບຂອງກອງທັບ ແລະ ໜ້າທີ່ການເມືອງຂອງຕົນຢ່າງເລິກເຊິ່ງ. ເປັນ ປັນເຈົ້າການພັດທະນາຕົນເອງໃຫ້ເປັນແບບຢ່າງນຳໜ້າທີ່ດີໃນທຸກດ້ານ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການປັບປຸງກໍ່ສ້າງກົມກອງ ເພື່ອເຮັດສຳເລັດໜ້າທີ່ການເມືອງຂອງຕົນທີ່ການຈັດຕັ້ງມອບໝາຍໃຫ້. ກົມຊ່າງແສງຈັດກິດຈະກຳປູກຕົ້ນໄມ້ປະຈຳປີ 2025. ທ່ານຜູ້ຊົມ, ເພື່ອເປັນການຈັດຕັ້ງຜັນຂະຫຍາຍແຜນການທີ່ຄະນະພັກກະຊວງປ້ອງກັນປະເທດວາງອອກ ດ້ວຍການປົກປັກຮັກສາຟື້ນຟູປ່າໄມ້ຕາມທິດສີຂຽວຍືນຍົງ, ສ້າງໃຫ້ສະຖານທີ່ຄ້າຍຄູໃຫ້ມີຄວາມອຸດົມສົມບູນ, ເຕັມໄປດ້ວຍຕົ້ນໄມ້ນານາຊະນິດ ແລະ ກາຍເປັນຄ້າຍຄູສີຂຽວທີ່ມີຄວາມສວຍງາມຮົ່ມເຢັນ. ມື້ນີ້ກົມຊ່າງແສງ ກົມໃຫຍ່ເສນາທິການກອງທັບ ກໍໄດ້ຈັດກິດຈະກຳສ້າງຂະບວນການປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ຢູ່ທີ່ບ້ານນາເງິນ ເມືອງທຸລະຄົມ ແຂວງວຽງຈັນ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ມິຖຸນາ 2025 ນີ້ ທີ່ບ້ານນາເງິນ ເມືອງທຸລະຄົມ ແຂວງວຽງຈັນ ໂດຍການເປັນປະທານຂອງສະຫາຍພັນເອກ ບົວຄຳ ສາມະວົງ ຫົວໜ້າຫ້ອງການເມືອງກົມໃຫຍ່ເສນາທິການກອງທັບ, ມີສະຫາຍພັນເອກ ໂອພາດ ທຳມະທອງ ຮອງຫົວໜ້າກົມຊ່າງແສງພ້ອມຄະນະ, ມີການນຳເມືອງທຸລະຄົມ, ເມືອງໄຊທານີ, ຫ້ອງການກະສິກຳປ່າໄມ້ເມືອງທຸລະຄົມ, ເມືອງໄຊທານີ, ນາຍບ້ານບ້ານນາເງິນ, ບ້ານຫົວຂົວ, ຄະນະພັກຄະນະບັນຊາກົມກອງຊ່າງແສງເຂດໃຈກາງ ແລະ ພະນັກງານນັກຮົບກົມຊ່າງແສງເຂົ້າຮ່ວມ. ໃນໂອກາດຈັດກິດຈະກຳປູກຕົ້ນໄມ້ໃນຄັ້ງນີ້, ສະຫາຍພັນເອກ ໂອພາດ ທຳມະທອງ ໄດ້ກ່າວວ່າ, ຊາດລາວອຸດົມສົມບູນ, ໃນນ້ຳມີປາ, ໃນນາມີເຂົ້າ ແລະ ພື້ນແຜ່ນດິນທີ່ເຕັມໄປດ້ວຍປ່າດົງອັນຕຶບໜາ, ເຊິ່ງມີທັງປ່າໄມ້ໃຫຍ່ ແລະ ນ້ອຍທີ່ມີລາຄາແພງ ແລະ ທັງເປັນຢາປິ່ນປົວພະຍາດສະຫຼັບຊັບຊ້ອນ, ພ້ອມກັນຈະເລີນພັນຢ່າງງອກງາມ, ທີ່ເປັນໜ້າສະອອນ, ຄືດັ່ງຄຳເວົ້າຂອງປະທານໄກສອນ ພົມວິຫານ ໄດ້ກ່າວວ່າ, ປ່າໄມ້ຄືຄຳຂຽວຂອງຊາດ. ເຊິ່ງໃນທຸກໆປີ, ການນຳພັກລັດ, ພະນັກງານທະຫານ, ຕຳຫຼວດ, ນັກຮຽນຮູ້ປັນຍາຊົນ ແລະ ຊັ້ນຄົນຕ່າງໆ ນັບແຕ່ສູນກາງລົງຮອດທ້ອງຖິ່ນໃນຂອບເຂດທົ່ວປະເທດ ໄດ້ພາກັນຈັດກິດຈະກຳປູກຕົ້ນໄມ້ໃຫ້ເປັນປ່າຢ່າງເປັນຂະບວນຟົດຟື້ນ, ເພື່ອແນໃສ່ເພີ່ມເນື້ອທີ່ປົກຫຸ້ມປ່າໄມ້ໃຫ້ເພີ່ມຂຶ້ນໃນແຕ່ລະປີ ແລະ ເປັນບ່ອນເພິ່ງພາອາໄສຂອງສັດປ່ານານາຊະນິດ. ຕະຫຼອດໄລຍະທີ່ຜ່ານມາ, ພັກ ແລະ ລັດຖະບານໄດ້ເຫັນຄວາມສຳຄັນຂອງວຽກງານຄຸ້ມຄອງປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໂດຍສະເພາະແມ່ນການປູກ, ປົກປັກຮັກສາປ່າໄມ້, ເຊິ່ງໄດ້ກຳນົດຫຼາຍເຂດໃນທົ່ວປະເທດເປັນປ່າປ້ອງກັນ, ປ່າສະຫງວນ ແລະ ເປັນປ່າຜະລິດ, ອອກນິຕິກຳຫຼາຍສະບັບເພື່ອຄຸ້ມຄອງປ່າໄມ້ ແລະ ໄດ້ຮັບການຈັດຕັ້ງປະຕິບັດມີໝາກຜົນຢູ່ແຕ່ລະຂັ້ນ. ວາງນະໂຍບາຍຟື້ນຟູປ່າໄມ້ໂດຍຖືເອົາວັນທີ 1 ມິຖຸນາຂອງທຸກໆປີ, ເຊິ່ງເປັນວັນເດັກນ້ອຍສາກົນ ແລະ ທັງເປັນວັນປູກຕົ້ນໄມ້ແຫ່ງຊາດຂຶ້ນ. ບົນຈິດໃຈເຊື່ອມຊຶມແນວທາງນະໂຍບາຍຂອງພັກລັດຖະບານ, ເຫັນໄດ້ຄວາມໝາຍຄວາມສຳຄັນຂອງປ່າໄມ້ ເພື່ອປະຕິບັດໃຫ້ເກີດຜົນຕົວຈິງ ຄຳຂວັນຂອງກອງທັບປະຊາຊົນລາວທີ່ກ່າວໄວ້ວ່າ, ສ້າງຄ້າຍໃຫ້ກາຍເປັນຄ້າຍຂຽວ. ຕົ້ນໄມ້ທີ່ນຳມາປູກໃນຄັ້ງນີ້ມີທັງໝົດ 420 ເບ້ຍ, ໃນນັ້ນມີຕົ້ນໄມ້ອຸດສາຫະກຳ 400 ເບ້ຍ ແລະ ຕົ້ນໄມ້ກິນໝາກ 20 ເບ້ຍ. ປູກໃນເນື້ອທີ່ 16,230 ຕາແມັດ, ປູກໄມ້ອຸດສາຫະກຳ 13,750 ຕາແມັດ, ປູກຕົ້ນໄມ້ກິນໝາກ 2,240 ຕາແມັດ. ຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮ່ວມກັບຄະນະພັກຄະນະນຳຂອງກົມຊ່າງແສງ ໃນໂອກາດວັນເດັກນ້ອຍສາກົນ ຄືວັນປູກຕົ້ນໄມ້ແຫ່ງຊາດ ປະຈຳປີ 2025 ຄະນະພັກຄະນະນຳກົມຊ່າງແສງພວກເຮົາ ໂດຍທີ່ກໍຈັດຕັ້ງປະຕິບັດຕາມເນື້ອໃນຈິດໃຈ ປູກປ່າໃນປະຈຳປີ 2025 ນີ້ ພວກເຮົາກົມຊ່າງແສງໄດ້ສ້າງກິດຈະກຳປູກຕົ້ນໄມ້ຂຶ້ນໃນໂອກາດວັນດັ່ງກ່າວ. ເຊິ່ງໃນການປູກຕົ້ນໄມ້ຄັ້ງນີ້ ຕົ້ນໄມ້ລວມທັງໝົດທີ່ເຮົາປູກຄັ້ງນີ້ກໍປະມານ 500 ກວ່າຕົ້ນ. ເຊິ່ງສະຖານທີ່ປູກ ກໍຖືວ່າສະຖານທີ່ປູກກໍຢູ່ບ້ານນາເງິນ ເມືອງໄຊທານີ ນະຄອນຫຼວງວຽງຈັນ. ເຊິ່ງກຳລັງເຂົ້າຮ່ວມການປູກຕົ້ນໄມ້ຕົວນີ້ ກໍຖືວ່າກໍມີ 200 ກວ່າສະຫາຍ. ໃນນັ້ນກໍມີບັນດາສະຫາຍຄະນະພັກຄະນະນຳ ແລະ ພະນັກງານນັກຮົບ ພາຍໃນກົມກອງເຫຼົ່າລົບຊ່າງແສງເຂດໃຈກາງນະຄອນຫຼວງວຽງຈັນ. ສະນັ້ນ ຂ້າພະເຈົ້າກໍຮູ້ສຶກພາກພູມໃຈທີ່ພັກລັດຍາມໃດກໍໃຫ້ຄວາມສຳຄັນແກ່ການປົກປັກຮັກສາ ແລະ ການເສີມຂະຫຍາຍປ່າໄມ້. ເຊິ່ງໄລຍະຜ່ານມານີ້ ພັກລັດກໍໄດ້ລະດົມສຸລາທາງຊາດໃນການສະຫງວນ ແລະ ປູກຕົ້ນໄມ້ ເພື່ອທົດແທນຕົ້ນໄມ້ ປ່າໄມ້ທີ່ຖືກທຳລາຍ. ໃນອະນາຄົດຕໍ່ໄປ ພວກເຮົາຄະນະພັກຄະນະນຳກົມຊ່າງແສງ ພະນັກງານນັກຮົບ ພ້ອມແລ້ວຈະສືບຕໍ່ໃນການນຳພາກົມກອງພະນັກງານນັກຮົບພາຍໃນເຫຼົ່າລົບ ສືບຕໍ່ປູກຕົ້ນໄມ້ ເພື່ອເປັນການປະກອບສ່ວນໃນການເຮັດໃຫ້ ປ່າໄມ້ຂຽວງາມ ແລະ ກໍກວ້າງຂວາງ. ໃນໂອກາດນີ້ກໍຮຽກຮ້ອງໃຫ້ປະຊາຊົນລາວບັນດາເຜົ່າໃນທົ່ວປະເທດ ຈົ່ງພ້ອມກັນປົກປັກຮັກສາປ່າໄມ້, ບູລະນະຮັກສາ ແລະ ກໍເສີມຂະຫຍາຍໃນການປູກຕົ້ນໄມ້ໃນຂອບເຂດບ້ານ, ຂອບເຂດຖານຖິ່ນຂອງຕົນເອງ ເພື່ອເຮັດແນວໃດໃຫ້ທ້ອງຖິ່ນ ແລະ ກໍບ້ານເມືອງຂອງຕົນເອງອຸດົມສົມບູນ, ມີປ່າໄມ້ທີ່ຂຽວງາມ, ເປັນຜົນສະທ້ອນທີ່ດີຕໍ່ຊີວິດການເປັນຢູ່ ແລະ ກໍຕໍ່ສະພາບແວດລ້ອມໂດຍທົ່ວໄປ. ຂໍຂອບໃຈ. ມີຄວາມຮູ້ສຶກພາກພູມໃຈ ແລະ ດີໃຈ ທີ່ມີໜ້າປະກອບສ່ວນມາປູກຕົ້ນໄມ້ໃນວັນສຳຄັນຂອງພັກຂອງຊາດ, ໂດຍສະເພາະຄືວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ແລະ ເຮົາເອງກໍເປັນສ່ວນໜຶ່ງທີ່ໄດ້ມີການປະກອບສ່ວນ ພ້ອມດ້ວຍພະນັກງານສະມາຊິກພັກນັກຮົບ ກໍລະລົບກາງແສງ ໄດ້ນຳເອົາຕົ້ນໄມ້ມາປູກ ເພື່ອໃຫ້ຢູ່ໃນທຳມະຊາດຂອງເຮົາໃຫ້ມີຂຽວສົດງົດງາມເນາະ, ກໍຊິມີເທົ່ານັ້ນເນາະ. ເອົາ ຂໍຂອບໃຈ. ທ່ານຜູ້ຊົມ ແລະ ນັ້ນກໍແມ່ນພາບບັນຍາກາດການປູກຕົ້ນໄມ້ຂອງກົມຊ່າງແສງ ກົມໃຫຍ່ເສນາທິການກອງທັບ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ, ເຊິ່ງກໍເຕັມໄປດ້ວຍບັນຍາກາດຄຶກຄື້ນມ່ວນຊື່ນ. ການສ້າງຂະບວນການປູກຕົ້ນໄມ້ໃນມື້ນີ້ ເພື່ອແນໃສ່ເພີ່ມເນື້ອທີ່ປົກຫຸ້ມປ່າໄມ້ໃຫ້ເພີ່ມຂຶ້ນ, ພ້ອມທັງເປັນການປຸກລະດົມໃຫ້ພະນັກງານນັກຮົບທຸກພາກສ່ວນໄດ້ມີສ່ວນຮ່ວມໃນການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ໃຫ້ມີຄວາມອຸດົມສົມບູນຂຶ້ນໄປເລື້ອຍໆ. ພັນເພັດ ຖ່າຍພາບ, ບຸບພາວັນ ອິນທະວົງ ລາຍງານ. ກອງປະຊຸມກະກຽມຄວາມພ້ອມຂອງຄູຝຶກ ເພື່ອຄັດເລືອກເອົານັກກິລາເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ໃນວັນທີ 6 ມິຖຸນາ 2025 ນີ້ ທີ່ສະໂມສອນກອງກິລາກອງທັບ ໄດ້ຈັດກອງປະຊຸມວາງແຜນການກະກຽມກິລາກະຊວງປ້ອງກັນປະເທດ ເພື່ອເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທ້າຍປີ 2025 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ໂດຍການເປັນປະທານຂອງສະຫາຍພັນເອກ ແສງອຳພອນ ພູມີເງິນ ຮອງຫົວໜ້າກົມອົບຮົມກົມໃຫຍ່ເສນາທິການກອງທັບ, ມີຄະນະພັກ, ຄະນະບັນຊາ, ພະແນກການ ແລະ ຄູຝຶກເຂົ້າຮ່ວມ. ສະຫາຍພັນໂທ ແກ້ວສະຫວ່າງ ສະຕິທອງ ຫົວໜ້າການທະຫານກອງກິລາກອງທັບ ໄດ້ຂຶ້ນຜ່ານແຜນການກະກຽມນັກກິລາຂອງກະຊວງປ້ອງກັນປະເທດ ເຂົ້າຮ່ວມງານມະຫະກຳແຫ່ງຊາດຄັ້ງທີ 12 ທ້າຍປີ 2025 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ກົມອົບຮົມໃນນາມຮັບຜິດຊອບຊີ້ນຳກິລາກອງທັບ ຈຶ່ງໄດ້ສ້າງແຜນການເພື່ອກະກຽມນັກກິລາ ໂດຍເລັງໃສ່ບາງບັນຫາຕົ້ນຕໍ ເພື່ອປະກອບສ່ວນສ້າງຂະບວນການແຂ່ງຂັນງານມະຫະກຳກິລາແຫ່ງຊາດ, ເຊິ່ງແມ່ນບຸນມະໂຫຼານກິລາລະດັບຊາດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເພື່ອສົ່ງເສີມຊຸກຍູ້ວຽກງານກິລາກາຍະກຳຂອງກອງທັບ ໃຫ້ມີຂະບວນການຟົດຟື້ນເຂັ້ມແຂງໜັກແໜ້ນ, ມີຄຸນນະພາບ, ສາມາດປະກອບສ່ວນຮັບໃຊ້ຊາດເຂົ້າຮ່ວມແຂ່ງຂັນລະດັບພາກພື້ນ ແລະ ສາກົນ. ເພື່ອສ້າງໂອກາດໃຫ້ນາຍ ແລະ ພົນທະຫານ, ກຳລັງຫຼວງ, ກຳລັງທ້ອງຖິ່ນໃນທົ່ວກອງທັບປະຊາຊົນລາວ ຜູ້ທີ່ມີພອນສະຫວັນ, ມີຄວາມສາມາດທາງດ້ານການກິລາ ໄດ້ມີໂອກາດເຂົ້າຮ່ວມຮັດແອບ ແລະ ແຂ່ງຂັນງານກິລາລະດັບຊາດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເຂົ້າຮ່ວມແຂ່ງຂັນໃນລະດັບພາກພື້ນ ແລະ ສາກົນໃນອະນາຄົດ. ທີມນັກກິລາກະຊວງປ້ອງກັນປະເທດຈະສົ່ງເຂົ້າຮ່ວມທັງໝົດມີ 22 ປະເພດກິລາ, 26 ລາຍການກິລາແຂ່ງຂັນ, ລວມຈຳນວນພົນເຂົ້າຮ່ວມທັງໝົດ 485 ສະຫາຍ, ເຊິ່ງນັກກິລາແຕ່ລະປະເພດ, ແຕ່ລະລາຍການທີ່ສົ່ງເຂົ້າຮ່ວມແຂ່ງຂັນ ຕ້ອງໄດ້ຜ່ານການຄັດເລືອກຕາມລະບຽບຫຼັກການກິລາ, ຖືກຕາມລະບຽບການຂອງສະຫະພັນກິລາລາວວາງອອກທຸກປະການ, ໂດຍມີການຄັດເລືອກແຕ່ລະໄລຍະ ແລະ ເລືອກເຟ້ນແຕ່ລະປະເພດທີ່ມີຄວາມຫວັງຫຼຽນຄຳ. ແນໃສ່ປະເພດກິລາທີ່ແຂ່ງຂັນປະເພດບຸກຄົນທີ່ສາມາດລົງແຂ່ງຂັນໄດ້ຫຼາຍລຸ້ນ, ຫຼາຍລາຍການ. ໂອກາດນີ້ ສະຫາຍພັນເອກ ແສງອຳພອນ ພູມີເງິນ ໄດ້ມີຄຳເຫັນຕໍ່ກອງປະຊຸມວ່າ ໃນການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງນີ້ ຕ້ອງສູ້ຊົນຍາດໃຫ້ໄດ້ອັນດັບທີ່ດີ, ສ້າງຜົນງານ ແລະ ຊື່ສຽງໃຫ້ກອງທັບປະຊາຊົນລາວ, ປຸກລະດົມນາຍ ແລະ ພົນທະຫານທົ່ວກອງທັບເຕົ້າໂຮມຄວາມສາມັກຄີເປັນຈິດໜຶ່ງໃຈດຽວ, ຮ່ວມເຊຍນັກກິລາກອງທັບທີ່ລົງແຂ່ງຂັນແຕ່ລະນັດ ໃຫ້ເປັນຂະບວນການຟົດຟື້ນ, ຖືເອົາການແຂ່ງຂັນຄັ້ງນີ້ເຕົ້າໂຮມຄວາມສາມັກຄີພາຍໃນ ແລະ ແລກປ່ຽນປະສົບການດ້ານວຽກງານກິລາໃຫ້ດີຂຶ້ນກວ່າເກົ່າ. ສະເພາະຄະນະນຳຄູຝຶກຈົ່ງເພີ່ມທະວີຄວາມຮັບຜິດຊອບໃນການຕິດຕາມການຝຶກແອບຂອງນັກກິລາຢ່າງໃກ້ຊິດ, ຍົກສູງສະຕິການຈັດລະບຽບວິໄນຢ່າງເຂັ້ມງວດ, ມີນ້ຳໃຈເປັນນັກກິລາທີ່ດີໃນການແຂ່ງຂັນ, ພ້ອມກັນສຸມທຸກຄວາມພະຍາຍາມໃຫ້ມີຄຸນນະພາບ ເພື່ອມີຜົນສຳເລັດ, ເປັນເຈົ້າຫຼຽນຄຳ, ຍາດໄດ້ອັນດັບທີ່ດີເລີດ ແລະ ມີຄວາມປອດໄພຮອບດ້ານ 100 ສ່ວນຮ້ອຍ. ທ່ານຜູ້ຊົມ, ໄລຍະນີ້ເຮົາພັກຊົມໂຄສະນາກັນກ່ອນ ແລ້ວກັບເຂົ້າມາສູ່ໄລຍະຕໍ່ໄປຂອງທາງພາກຂ່າວ. 10 ເດືອນທີ່ຖືກສັດຕູກັກຂັງ. ເມື່ອເຫັນໜ້າສະຫາຍຊຽງໂຊ ນຳເອົາແຜນການຈາກສູນກາງໄປຫາຂ້າພະເຈົ້າ ວ່າໃຫ້ພາກັນ ໂຕນອອກຈາກຄຸກ. ເມື່ອເຫັນໜ້າສະຫາຍຊຽງໂສມເຂົ້າໄປ ໃນເວລາ 7 ໂມງແລງຄືນນັ້ນນະ ໃຜກໍຕື່ນເຕັ້ນ, ແຕ່ຂ້າພະເຈົ້າກໍລະວັງທີ່ສຸດ, ຢ້ານອ້າຍນ້ອງມັນຕື່ນເຕັ້ນ, ມັນເສຍຄວາມລັບ, ຢ້ານສັດຕູມັນເຂົ້າໄປຂ້າ. ໃນເວລານັ້ນຂ້າພະເຈົ້າກໍໄດ້ຈັບມືຊຽງໂສມນະ ເອົາໄປຍັດໄປຢູ່ໃນສ້ວມເນາະ, ແຕ່ເທົ່ານັ້ນຄົນກໍເຫັນນະ, ແຕ່ໃຜກໍມາລູບຄຳໆຊຽງໂສມເນາະ. ດີໃຈວ່າຊິໄດ້ໂຕນອອກຈາກຄຸກ. ແມ່ລຸງໂນຮັກໄດ້ເອົາເຮົາເຂົ້າໄປຢູ່ໃນຫ້ອງມືດອັນໜຶ່ງ. ວີລະກຳໂຕນຄຸກອັນມະຫັດສະຈັນຂອງຜູ້ນຳພັກ ແລະ ແນວລາວຮັກຊາດ ອອກໄປສູ່ເຂດທີ່ໝັ້ນປະຕິວັດດ້ວຍຄວາມປອດໄພ ໃນວັນທີ 23 ພຶດສະພາ 1960 ເປັນເຫດການປະຫວັດສາດ ເຊິ່ງບໍ່ເຄີຍມີມາກ່ອນໃນປະຫວັດສາດຂອງຊາດລາວເຮົາ ແລະ ຫາຍາກໃນໂລກນັ້ນ, ເປັນບາດລ້ຽວທີ່ສຳຄັນໃຫ້ແກ່ການປົດປ່ອຍປະເທດຊາດ. ຍ້ອນການນຳພາອັນປີຊາສາມາດສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ແລະ ນ້ຳໃຈຮັກຊາດອັນແຮງກ້າຂອງບັນດາຜູ້ນຳແນວລາວຮັກຊາດ, ບວກກັບບັນດາພຶດຕິກຳອັນໂດດເດັ່ນພິເສດຂອງບັນດາຜູ້ນຳແນວລາວຮັກຊາດທັງ 16 ທ່ານ, ໄດ້ກາຍເປັນພະລັງດຶງດູດທີ່ແຮງກ້າ, ເຊິ່ງເຮັດໃຫ້ການໂຕນຄຸກຄັ້ງມະຫັດສະຈັນຂອງບັນດາຜູ້ນຳແນວລາວຮັກຊາດ ໄປສູ່ເຂດທີ່ໝັ້ນປະຕິວັດຢ່າງປອດໄພ. ເຫດການດັ່ງກ່າວໄດ້ກາຍເປັນບົດຮຽນອັນລ້ຳຄ່າໃຫ້ແກ່ພະນັກງານຄົນຮຸ່ນຫຼັງ ໃນການນຳໃຊ້ເຂົ້າໃນຊີວິດຕົວຈິງ ໃນພາລະກິດແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະໃໝ່. ຊົມເຊີຍວີລະກຳໂຕນຄຸກຄັ້ງມະຫັດສະຈັນຂອງບັນດາຜູ້ນຳແນວລາວຮັກຊາດ 23 ພຶດສະພາ 1960 ຫາ 23 ພຶດສະພາ 2025 ຄົບຮອບ 65 ປີຢ່າງສຸດໃຈ. ເບີກບານສົດໃສ ງາມວິໄລ ໂອ ປ່າໄມ້ເມືອງລາວ ປ່າໄມ້ແມ່ນຊັບພະຍາກອນອັນລ້ຳຄ່າຂອງຊາດ, ມີລະບົບນິເວດສະເພາະ, ເຊິ່ງປະກອບດ້ວຍຊີວະນານາພັນ, ແຫຼ່ງນ້ຳ ແລະ ທີ່ດິນ, ໂດຍມີຕົ້ນໄມ້ນານາຊະນິດທີ່ເກີດຂຶ້ນທາງທຳມະຊາດ ຫຼື ປູກຂຶ້ນໃນເນື້ອທີ່ແຕ່ 0.5 ເຮັກຕາ ແລະ ມີຄວາມປົກຄຸມຂອງຊັ້ນເຮືອນຍອດຕົ້ນໄມ້ແຕ່ 20 ສ່ວນຮ້ອຍຂຶ້ນໄປ. ປັດຈຸບັນສະພາບດິນຟ້າອາກາດໃນໂລກເຮົານັບມື້ມີການຜັນແປໄປໃນທຸກໆວັນ. ສະນັ້ນ, ມັນແມ່ນໜ້າທີ່ຂອງພວກເຮົາທຸກຄົນໃນການປົກປັກຮັກສາສິ່ງແວດລ້ອມໃຫ້ຍືນຍົງ, ຄືດັ່ງປະທານໄກສອນ ພົມວິຫານ ໄດ້ກ່າວໄວ້ວ່າ, ສະພາບການທຳລາຍປ່າໄມ້ຂອງປະເທດເຮົາໄດ້ເຖິງລະດັບເຕືອນໄພແລ້ວ. ເຖິງເວລາແລ້ວທີ່ພວກເຮົາຈະຕ້ອງຫັນຢ່າງຂາດຕົວຈາກສະພາບການຂຸດຄົ້ນ ແລະ ທຳລາຍປ່າໄມ້ຢ່າງຊະຊາຍ ໄປສູ່ການປູກ ແລະ ການປົກປັກຮັກສາເປັນຕົ້ນຕໍ. ຊົມເຊີຍວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 1980 ຫາ 1 ມິຖຸນາ 2025 ຄົບຮອບ 45 ປີຢ່າງສຸດໃຈ. ຍ້ອນມີການນຳສ່ອງໃສ ພູຜາປ່າໄມ້ຈຶ່ງຂຽວສົດງົດງາມ. ທ່ານຜູ້ຊົມ, ກັບເຂົ້າມາໄລຍະນີ້ ເຮົາມາຕິດຕາມກັນທີ່ຫ້ອງພະລາທິການທະຫານແຂວງຫຼວງພະບາງ ສະຫຼຸບວຽກງານຮອບດ້ານ 6 ເດືອນຕົ້ນປີ 2025. ກອງປະຊຸມສະຫຼຸບວຽກງານຮອບດ້ານປະຈຳ 6 ເດືອນຕົ້ນປີ 2025 ຂອງຫ້ອງພະລາທິການທະຫານແຂວງຫຼວງພະບາງ ໄດ້ຈັດຂຶ້ນໃນວັນທີ 5 ມິຖຸນາ 2025 ໂດຍການເປັນປະທານຂອງສະຫາຍພັນເອກ ທອງລາ ໄຊຍະວົງສັກ ຮອງເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງຫຼວງພະບາງ, ມີຄະນະພັກ, ຄະນະບັນຊາ, ພະແນກການ, ກອງຮ້ອຍຂຶ້ນກັບ ແລະ ພະນັກງານນັກຮົບເຂົ້າຮ່ວມ. ສະຫາຍພັນໂທ ຫວີຄຳ ແກ້ວມາລາເດດ ຫົວໜ້າພະແນກບໍລິຫານຫ້ອງພະລາທິການທະຫານແຂວງ ໄດ້ຜ່ານບົດສະຫຼຸບຕີລາຄາໝາກຜົນການຈັດຕັ້ງປະຕິບັດວຽກງານຮອບດ້ານປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຍົກໃຫ້ເຫັນຜົນງານຫຼາຍດ້ານທີ່ມີຜົນສຳເລັດ ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ອັນພົ້ນເດັ່ນ, ຄະນະພັກ, ຄະນະບັນຊາໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດຢ່າງຕໍ່ເນື່ອງເລິກເຊິ່ງ, ເຮັດໃຫ້ພະນັກງານນັກຮົບຮັບຮູ້ກຳແໜ້ນແນວທາງແຜນນະໂຍບາຍຂອງພັກ, ມີສະຕິເຄົາລົບກົດໝາຍຂອງລັດ ແລະ ປະຕິບັດຂໍ້ກຳນົດກົດລະບຽບຂອງກອງທັບຢ່າງເຂັ້ມງວດ, ປະກອບສ່ວນເຮັດສຳເລັດໜ້າທີ່ວຽກງານວິຊາສະເພາະຂອງແຕ່ລະເຫຼົ່າຮົບ ແລະ ສາມາດຮັບປະກັນດ້ານງົບປະມານເງິນເດືອນ, ເຂົ້າກິນ, ເຄື່ອງນຸ່ງຫົ່ມ, ເງິນບໍລິຫານ, ນ້ຳມັນເຊື້ອໄຟ, ການຂົນສົ່ງ, ສຸຂະພາບຂອງນາຍ ແລະ ພົນທະຫານ, ການປັບປຸງກໍ່ສ້າງກົມກອງ, ການອົບຮົມຫັດແອບ ແລະ ອື່ນໆ. ຜ່ານມາ, ຄະນະພັກຍັງໄດ້ຖືສຳຄັນຕໍ່ການຊອກແຫຼ່ງລາຍຮັບ ດ້ວຍການສຸມໃສ່ນຳພາຊີ້ນຳປູກຝັງລ້ຽງສັດ, ສາມາດສ້າງລາຍຮັບຈາກການຂາຍພືດຜັກ, ສັດລ້ຽງ ແລະ ບໍລິການອື່ນໆ ໄດ້ທັງໝົດ 109,588,000 ກີບ. ໂອກາດນີ້, ສະຫາຍພັນໂທ ພັນມະຫາ ສຸວັນນະຈັກ ຮອງຫົວໜ້າຫ້ອງພະລາທິການ ໄດ້ຂຶ້ນຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງຫຼວງພະບາງ ວ່າດ້ວຍການແຕ່ງຕັ້ງໜ້າທີ່ໃຫ້ພະນັກງານນັກຮົບ ຊ່ວຍວຽກກອງຮ້ອຍກໍ່ສ້າງຈຳນວນ 13 ສະຫາຍ, ຊ່ວຍວຽກກອງຮ້ອຍຂົນສົ່ງສີ່ສະຫາຍ, ຊ່ວຍວຽກພະແນກການເງິນໜຶ່ງສະຫາຍ ແລະ ຊ່ວຍວຽກພະແນກແຜນການໜຶ່ງສະຫາຍ. ໃນພິທີໄດ້ປະດັບທຽບຊັ້ນຮ້ອຍໂທໃຫ້ນາຍທະຫານທີ່ຮຽນຈົບວິຊາສະເພາະຈາກສາຍລັດຈຳນວນໜຶ່ງສະຫາຍຕື່ມອີກ. ກອງພັນນັກຮຽນນາຍສິບໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ເປີດກອງປະຊຸມກວດກາກອງປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ແລະ ຜ່ານທິດທາງແຜນການປີ 2026. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 4 ມິຖຸນາ 2025 ຜ່ານມາ, ໂດຍການເປັນປະທານຂອງສະຫາຍພັນໂທ ກົງມາລີ ວົງພັນ ຮອງຫົວໜ້າຫ້ອງການເມືອງ, ຫົວໜ້າຄະນະກຳມະການກວດກາໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂັ້ນໂຮງຮຽນພ້ອມຄະນະ, ມີສະມາຊິກພັກເຂົ້າຮ່ວມ. ສະຫາຍພັນຕີ ທອງຄູນ ຄູນອິນ ເລຂາໜ່ວຍພັກກອງພັນນັກຮຽນ ໄດ້ລາຍງານຫຍໍ້ໃນການນຳພາປັບປຸງກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ໜ່ວຍພັກກອງພັນທີ 1 ນາຍສິບ ແມ່ນໜ່ວຍພັກໜຶ່ງພາຍໃຕ້ການຊີ້ນຳນຳພາໂດຍກົງຮອບດ້ານຈາກຄະນະພັກໂຮງຮຽນ, ມີໜ້າທີ່ນຳພາໜ່ວຍພັກສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກນັກຮົບ ເຊື່ອມຊຶມແນວທາງການປ່ຽນແປງໃໝ່ຂອງພັກ, ປະຕິບັດມະຕິຄຳສັ່ງ, ຂໍ້ກຳນົດ, ກົດລະບຽບ, ແນວທາງນະໂຍບາຍຂອງພັກລັດໃຫ້ຖືກຕ້ອງ ແລະ ມີຜົນສຳເລັດເປັນຢ່າງດີ. ເປັນເຈົ້າການປັບປຸງກໍ່ສ້າງພັກ, ພະນັກງານ, ກໍ່ສ້າງກົມກອງ ແລະ ເຮັດສຳເລັດໜ້າທີ່ການເມືອງເປັນຢ່າງດີ. ພ້ອມນີ້ໄດ້ເອົາໃຈໃສ່ຊຸກຍູ້ນັກຮຽນຂຶ້ນຫ້ອງຄົ້ນຄວ້າຮ່ຳຮຽນ, ອົບຮົມຫັດແອບ ແລະ ປະຕິບັດເຈັດລະບອບ 18 ວຽກ ຕ້ານການສະກັດກັ້ນປາກົດການຫຍໍ້ທໍ້ຕ່າງໆທີ່ຈະເກີດຂຶ້ນ, ພ້ອມທັງປັບປຸງກໍ່ສ້າງກົມກອງນັບມື້ດີຂຶ້ນ. ເອົາໃຈໃສ່ວຽກງານຂະຫຍາຍພັກຕາມທິດປັບປຸງກໍ່ສ້າງພັກໃຫ້ເຕີບໃຫຍ່ເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ, ໂດຍຖືເອົາຄຸນນະພາບເປັນກົກ, ຕິດພັນກັບວຽກງານຕົວຈິງຂອງກົມກອງ, ໂດຍອີງໃສ່ເນື້ອໃນກວດກາຕີລາຄາແບ່ງປະເພດສະມາຊິກພັກຕາມຫ້າເນື້ອໃນ, ສາມາດສ້າງສະມາຊິກພັກແຂງໄດ້ 100 ສ່ວນຮ້ອຍ. ກົມກອງໜ່ວຍພັກໄດ້ຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນສີ່ສະໄໝຕິດຕໍ່ກັນ. ແລະ ໃນວັນເວລາດຽວກັນ, ກອງພັນທີ 2 ນັກຮຽນ ມ.6 ໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ກໍໄດ້ຈັດກອງປະຊຸມສະຫຼຸບວຽກງານຮອບດ້ານປະຈຳ 6 ເດືອນຕົ້ນປີ ແລະ ຜ່ານແຜນການປະຈຳ 6 ເດືອນທ້າຍປີ 2025 ຂຶ້ນເຊັ່ນດຽວກັນ, ໂດຍການເປັນປະທານຂອງສະຫາຍພັນໂທ ສຸດໃຈ ພາລາມີໄຊ ຫົວໜ້າການທະຫານກອງພັນ, ມີພະນັກງານນັກຮົບເຂົ້າຮ່ວມ. ສະຫາຍພັນຕີ ຂຸນເສິກ ທອງສະໝຸດ ຮອງຫົວໜ້າການທະຫານ ໄດ້ສະຫຼຸບຕີລາຄາໝາກຜົນໃນການເຄື່ອນໄຫວວຽກງານຕະຫຼອດໄລຍະ 6 ເດືອນຜ່ານມາ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ສົກແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ໃນນີ້ຄະນະພັກຄະນະບັນຊາໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ, ເຮັດໃຫ້ພະນັກງານນັກຮົບຮັບຮູ້ເຊື່ອມຊຶມ, ກຳແໜ້ນ ແລະ ພ້ອມກັນຈັດຕັ້ງປະຕິບັດຢ່າງຖືກຕ້ອງ ແລະ ເຂັ້ມແຂງເຂົ້າໃນການຈັດຕັ້ງຄຸ້ມຄອງ ໃນການປະຕິບັດຂໍ້ກຳນົດກົດລະບຽບເຈັດລະບອບ 18 ວຽກຂອງກອງທັບ, ກໍຄືຂໍ້ກຳນົດກົດລະບຽບຂອງໂຮງຮຽນວາງອອກ. ພ້ອມນັ້ນຍັງໄດ້ຊຸກຍູ້ໃຫ້ນັກຮຽນເອົາໃຈໃສ່ຄົ້ນຄວ້າຮ່ຳຮຽນເປັນປົກກະຕິ, ປະກອບສ່ວນເຂົ້າໃນຂະບວນການຕ່າງໆຂອງກົມກອງ ແລະ ໂຮງຮຽນຈັດຂຶ້ນ. ພະນັກງານນັກຮົບມີຄວາມຫ້າວຫັນ, ປະກອບສ່ວນເຂົ້າໃນການກໍ່ສ້າງພື້ນຖານໂຄງລ່າງຂອງກົມກອງ ແລະ ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຕ້ານສະກັດກັ້ນບັນດາປາກົດການຫຍໍ້ທໍ້ຕ່າງໆທີ່ຈະເກີດຂຶ້ນໃຫ້ຫຼຸດໜ້ອຍຖອຍລົງ. ພ້ອມນີ້ກົມກອງໄດ້ຊຸກຍູ້ພະນັກງານນັກຮົບ ເພີ່ມພູນຜະລິດຜົນ, ປູກຝັງລ້ຽງສັດ ແລະ ປູກຜັກຊະນິດຕ່າງໆຕາມລະດູການ, ສະໜອງເຂົ້າເຮືອນຄົວລວມໄດ້ 3,508 ກິໂລ, ເປັນເງິນ 17,580,000 ກີບ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວການເຄື່ອນໄຫວວຽກງານຕ່າງໆ ທີ່ໄດ້ນຳມາສະເໜີຕໍ່ກັບບັນດາທ່ານ ແລະ ກ່ອນຈາກກັນໄປໃນມື້ນີ້ ຂໍຝາກຄວາມເປັນຫ່ວງເປັນໃຍເຖິງບັນດາທ່ານ, ຈົ່ງຮັກສາສຸຂະພາບຂອງຕົນໃຫ້ແຂງແຮງຢູ່ສະເໝີ, ກິນດື່ມໃຫ້ຖືກຕາມຫຼັກອະນາໄມເພື່ອປ້ອງກັນພະຍາດຕ່າງໆ. ແລະ ມາຮອດນີ້ເວລາຂອງທາງພາກຂ່າວກໍໄດ້ໝົດລົງພຽງເທົ່ານີ້. ທ່ານສາມາດຕິດຕາມຮັບຊົມພາກຂ່າວຍ້ອນຫຼັງໄດ້ຕື່ມທີ່ Facebook Page LATV, YouTube LATV, TikTok LATV ຫຼື ເວັບໄຊ LATV.la. ສຳລັບມື້ນີ້ລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສະບາຍດີ.